ເບິ່ງ ຜູ້ດູແລໃຫ້ເຮົານີ້ ໂອ້ ຫຼາຍກິດຈະການເນາະ ທັງຂາຍລົດພ້ອມ ນີ້ ລົດເພິ່ນມາສົ່ງໃຫ້ລູກຄ້າ 450,000 ເອົາເລີຍ ຊິເອົາເລີຍ 450,000 ບັດນີ້ຂ້ອຍຊິໄປຊື້ລົດໃໝ່ນີ້ ຂ້ອຍຊິໄດ້ຈັກແສນບັດນີ້. ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບ Channel ເດີພີ່ນ້ອງ. ຕອນນີ້ທິບກໍຢູ່ທີ່ຮ້ານແປງລົດ. ມື້ເຊົ້ານີ້ໄປຫາເຫັດບ້ານເອື້ອຍອອກ ຫຼັງຈາກນັ້ນກໍກັບມາ ແລ້ວກໍໄປຫາເຫັດຢູ່ບ້ານທິບອີກ ບໍ່ໄດ້ເຫັດຈັກດອກ. ແລ້ວກໍພໍດີວ່າຕອນນີ້ກໍເອົາລົດມາແປງພີ່ນ້ອງ ເພາະວ່າມື້ເຊົ້ານີ້ຫາທິບມານີ້ແຫຼະເນາະ ທິບມານີ້ແລ້ວ ຄືຊິມາແປງເລື່ອງເບຣກ ເພາະວ່າເບຣກມືມັນໂສ້ນະ. ເລື່ອງຂອງເລື່ອງກໍຄືວ່າ ມື້ກ່ອນຫັ້ນທິບເຫັນເບຣກມັນໂສ້ເນາະ ເບຣກມັນໂສ້ ແລ້ວທິບກໍເລີຍໄປໄຂຝາກະໂປງເບິ່ງ ນ້ຳມັນເບຣກມັນບົກ ມັນບົກແລ້ວທິບກໍເຕີມ ເຕີມແລ້ວ ແລ້ວກະມັນລົງ ລົງແລ້ວກະຂີ່. ຫຼັງຈາກນັ້ນກໍປະໄວ້ບ້ານມື້ໜຶ່ງ ມື້ໜຶ່ງຫຼືວ່າສອງມື້ນີ້ແຫຼະ ແລ້ວກະມື້ຕໍ່ມາແລ້ວທິບກໍຂັບລົດອີກ ມັນໂສ້ອີກ. ທີນີ້ກໍເລີຍວ່າ ດຽວຊິບອກນ້ອງຊາຍເບິ່ງໃຫ້. ພໍມື້ອື່ນເຊົ້າມາ ພໍດີນ້ອງຊາຍຫາເອົາລົດໄປໃຊ້ ມື້ວານນີ້ເນາະ ແລ້ວທິບກໍລືມບອກໃຫ້ເຂົາເບິ່ງ. ແລ້ວມື້ນີ້ຫັ້ນນະ ທິບຂີ່ໄປຫາເຫັດ ມັນຍັງໂສ້ຢູ່ໄຟເບຣກ ແຕ່ວ່າບໍ່ໄດ້ເບິ່ງ ບໍ່ໄດ້ໄຂເບິ່ງຝາກະໂປງ ແຕ່ຄິດວ່ານ້ຳມັນມັນຄືຊິບົກຫັ້ນນະ. ແລ້ວທີນີ້ຫຼັງຈາກໄປບ້ານອ້າຍອອກມາມື້ເຊົ້ານີ້ ແລ້ວກໍມາແວ່ຮ້ານແປງລົດແຫຼະພີ່ນ້ອງ ໃຫ້ເພິ່ນເບິ່ງ ແລ້ວເພິ່ນວ່າລອງເຕີມນ້ຳມັນເບຣກລົງໃໝ່ ແລ້ວກໍຈຶ່ງໃໝ່. ແຕ່ທິບກໍເລີຍວ່າ ນ້ຳມັນເບຣກຢູ່ເຮືອນ ຖາມຮ້ານເພິ່ນ ຮ້ານເພິ່ນວ່ານ້ຳມັນເບຣກຮ້ານເພິ່ນເບິດ. ທີນີ້ເພິ່ນວ່າໃຫ້ເຕີມແລ້ວຈຶ່ງກັບມາ ທິບກໍເລີຍເມືອ ເມືອແລ້ວເຮົາກໍໄປຊື້ນ້ຳມັນເບຣກ ນ້ຳມັນເບຣກຢູ່ເຮືອນກໍເບິດ ແລ້ວກໍເອົາມານີ້ແຫຼະ. ທີນີ້ລາວໃສ່ແລ້ວ ມັນບໍ່ລົງດຽວນີ້. ທິບຫັ້ນສົງໄສວ່າມັນຮົ່ວ ແຕ່ຫາບ່ອນຮົ່ວບໍ່ເຫັນ. ທີນີ້ວ່າໃຫ້ຊ່າງເບິ່ງວ່າມັນເປັນຫຍັງຫັ້ນນະ ລາວກໍຍັງຫາບ່ອນທີ່ມັນຮົ່ວບໍ່ເຫັນເນາະ. ທີນີ້ກໍເລີຍວ່າໄດ້ມ້າງພີ່ນ້ອງ ຕອນນີ້ກຳລັງມ້າງ ມ້າງອອກມາເບິ່ງ ລາວສົງໄສຢ້ານມັນຢູ່ທີ່ໄອ້ກາບເບຣກບໍ່ ເຕົ້າເບຣກຂ້າງຫຼັງຫັ້ນນະ. ຮ້ານນີ້ເປັນຮ້ານທີ່ທິບຍັງບໍ່ເຄີຍມາເດ້ ເປັນຮ້ານຢູ່ບ້ານເຮົານີ້ແຫຼະ ຢູ່ບ້ານໜອງຄູ ພາກນັ້ນໄປໜ້ອຍໜຶ່ງ ປະມານ 300-400 ແມັດກໍຊິເປັນເຮືອນເພິ່ນ. ຮ້ານນີ້ກໍເພິ່ນເປີດມາໄດ້ໜ້າຈະປະມານ 2 ປີເນາະ ແມ່ນບໍ່? ຮອດ 2 ປີແລ້ວບໍ່? ປະມານ 2 ປີ ໜ້າຈະມັນລຸ້ນດຽວກັບນ້ອງຊາຍຂ້ອຍບໍ່ເຈົ້າ? ລຸ້ນດຽວກັນນະພີ່ນ້ອງ. ຄິດວ່າແບບວ່າ ຄິດວ່າມາແລ້ວມັນກໍຊິແບບ ກວດເບິ່ງຫັ້ນເບິ່ງນີ້ ຮົ່ວບ່ອນຫັ້ນ ແລ້ວກໍແປງ ແລ້ວກໍແລ້ວເນາະ ບໍ່ໄດ້ຄິດວ່າຊິໄດ້ມ້າງຕີນລົດເດ້ເນຍ. ຄິດວ່າມານີ້ໃຫ້ເພິ່ນເບິ່ງໃຫ້ແລ້ວ ແລ້ວກໍຊິໄປຫຼິ້ນຕະຫຼາດພີ່ນ້ອງ ຊິໄປຫາແມ່ຕະຫຼາດ ຄັນວ່າໄດ້ມ້າງຕີນ. ເພິ່ນຖາມວ່າໄດ້ປ່ຽນກາບເບຣກແຕ່ດົນແລ້ວບໍ່ ຢ້ານກາບເບຣກມັນຫຽດມັນຫຍັງຫັ້ນນະ. ທິບບໍ່ຈື່ພີ່ນ້ອງ ກໍເລີຍຖາມຄຸນພໍ່ສາໄຊ ພໍ່ສາໄຊບອກວ່າໃຫ້ເຂົາເຈົ້າມ້າງອອກມາເບິ່ງໂລດ. ນີ້ຕອນນີ້ກຳລັງມ້າງ ຄັນໄດ້ເຂົ້າຮ້ານແປງລົດບໍ່ໄດ້ໄປໃສເລີຍພີ່ນ້ອງ. ນີ້ລະທິບຈຶ່ງຢ້ານແບບວ່າ ຄັນຊິເຂົ້າກຸງເທບເອົາລົດເຂົ້າອີກຫັ້ນນະ ໜ້າຈະແບບໄດ້ແປງລົດຍາວຢູ່ ເພາະວ່າບໍ່ໄດ້ແປງແຕ່ເຫິງແຫຼະ ບໍ່ຄ່ອຍໄດ້ເອົາລົດເດີນທາງໄກ ກໍບໍ່ຄ່ອຍໄດ້ສ້ອມ ເພາະວ່າເຮົາຂີ່ຕອດໆແຕດໆແຖວບ້ານນະ ກໍບໍ່ໄດ້ຄ່ອຍເປັນຫຍັງເດ້. ແຕ່ວ່າຖ້າເວລາແບບຂີ່ທາງໄກແລ້ວມັນມັກສໍ້. ລົດຄັນນີ້ສ້ອມລ່າສຸດຕັ້ງແຕ່ຢູ່ໃສນໍ? ຕັ້ງແຕ່ຕອນນັ້ນຄຸນພໍ່ສາໄຊພຸ້ນ ຕັ້ງແຕ່ແປງຕອນນັ້ນໄປທຳສີຫັ້ນເດ້ພີ່ນ້ອງ ຕັ້ງແຕ່ພຸ້ນກໍຍັງບໍ່ໄດ້ສ້ອມຫຍັງເລີຍຫັ້ນນະ. ດົນເຕີບແລ້ວ ຫຼາຍເດືອນ ແມ່ນບໍ່ ຫຼາຍເດືອນ ຊ່ວງປະມານຊ່ວງເດືອນ 1 ເນາະ ເດືອນມົກກະລາ ຕອນນີ້ເດືອນ 5 ແລ້ວ ພຶດສະພາແລ້ວ ບໍ່ເປັນຫຍັງຫວາ? ເອະ ມັນ ຂ້າງນີ້ບໍ່ເປັນຫຍັງແລ້ວຫວາ? ຂ້າງນີ້ບໍ່ເປັນຫຍັງ. ຝາເບຣກມັນຍັງບໍ່ຊະ? ຍັງ. ຝາເບຣກກໍຍັງ. ຄວັນ ຄວັນ. ມື້ກີ້ນັ່ງເວົ້າກັບລາວຢູ່ພີ່ນ້ອງວ່າ ຕອນນັ້ນເຄີຍໄປແປງຢູ່ຮ້ານຫວຽດຫັ້ນນະ ແຕ່ວ່າຕອນນີ້ຮ້ານຫວຽດຕອນນີ້ຍຸບແລ້ວເດ້ພີ່ນ້ອງ ຍຸບຫຼາຍເດືອນແລ້ວເດ້. ບໍ່ມີຄົນເຂົ້າ. ຄິດວ່າເປັນແຕ່ລົດຖີບຊະດອກ ຕອນທີ່ວ່າໄປແປງນຳຮ້ານຫວຽດຫັ້ນນະ ແຕ່ບໍ່ແມ່ນ. ລາວເວົ້ານີ້ກໍຫຼາຍຄັນແລ້ວທີ່ວ່າໜີມາແປງຢູ່ຮ້ານລາວ ຕຳອິດກໍໄປແປງຢູ່ຮ້ານຫວຽດຫັ້ນແຫຼະ. ທີນີ້ຕອນສ້ອມວ່າລາຄາໜຶ່ງ ພໍໄປຈ່າຍເງິນອີກລາຄາໜຶ່ງ ເພີ່ມຂຶ້ນບັກຫຼາຍພຸ້ນ. ແຕ່ວ່າລົດຖີບຕອນນັ້ນ ມັນມີບັນຫາໜ້ອຍດຽວໜຶ່ງ ໄປແປງແລ້ວບັນຫາເພີ່ມຂຶ້ນບັກຫຼາຍໆຕອນນັ້ນ. ຂ້າງນີ້ບໍ່ເປັນຫຍັງ ດຽວເບິ່ງຂ້າງນັ້ນ ທີ່ຢ້ານເນາະ ເວລາແບບໄຟມັນໂຊປານຫຍັງຫັ້ນນະ ຖ້າບໍ່ແປງບໍ່ຫຍັງມັນນະ ຄືຈັ່ງວ່າລະແວງຢູ່ຫັ້ນນະພີ່ນ້ອງ ບໍ່ສະບາຍໃຈ. ຕອນນີ້ທາງໜ້ານະ ເວລາຂີ່ມັນກໍຢາກສຽງດັງ ຕີນໜ້າຈັກວ່າເປັນຫຍັງ ແລ້ວກະຕີນຫຼັງກໍມີດັງຢູ່. ຄັນໄດ້ເຂົ້າເຊັກຮ້ານຄັກໆນີ້ ສົງໄສຊິມີຫຼາຍລາຍການຢູ່. ເຂົ້າບີຄິກນີ້ຫຼາຍລາຍການຢູ່ທີ່ວ່າ ສ່ວນຫຼາຍເພິ່ນຊິໃຫ້ປ່ຽນ. ນ້ຳມັນເຄື່ອງຫຍັງເຂົາເຈົ້າກໍມີເນາະນີ້. ເບິ່ງຜູ້ດູແລເຮົານີ້ ປູ້ ຫຼາຍກິດຈະການເນາະ ທັງຂາຍລົດພ້ອມ. ນີ້ລົດເພິ່ນມາສົ່ງໃຫ້ລູກຄ້າ 450,000 ເອົາເລີຍ ຊິເອົາເລີຍ 450,000. ບັດນີ້ຂ້ອຍຊິໄປຊື້ລົດໃໝ່ນີ້ ຂ້ອຍຊິໄດ້ຈັກແສນບັດນີ້? ສາຍເດີມ ເອກະສານກໍຢູ່ໃນຫັ້ນເດ. ເປັນຕາຂາຍບໍ່ພີ່ນ້ອງ? ລາວວ່າໃຫ້ 450,000 ເອົາເລີຍວ່າຊັ້ນ. ຄັນເຈົ້າໄປເຮັດສີໃໝ່ນີ້ຂາຍບໍ່ໄດ້ດອກ 500,000 ຫັ້ນນະ. 450,000 ເອົາ ມັນຢູ່ໃນຫວ່າງກາງຫັ້ນເດ້ ເອກະສານລົດ ເຫັນບໍ່? ທາງກາງບ່ອນຂັບລົດນັ້ນ. ລົດຂ້ອຍນະໄປມາໝົດແລ້ວ. ມີຄົບເບິດ ບໍ່ມີຂາດຈັກຢ່າງ ປະກັນໄພ ເສຍຄ່າທາງ ເອກະສານແຂງອ່ອນ. 600,000 ຊະ. ໂອ້ຍ ດຽວນີ້ລົດບັກແພງໆພຸ້ນ ແຮງດີໄຊເດີມບໍ່ຄ່ອຍມີ. ອັນນີ້ນັ້ນ ມີແຕ່ຊ່ວງລ່າງແຫຼະມັນມີບັນຫາຫັ້ນ ແຕ່ວ່າຈັກມັນບໍ່ເຄີຍສໍ້ຈັກເທື່ອ. ຄົບພຸ້ນ ເດືອນ 12 ພຸ້ນ ຖືກແລ້ວ ຖືກໂພດ ເຫັນວ່າໃຫ້ 450,000. ໂອ້ ບໍ່ໄດ້ ສາຍເດີມກໍກວດເບິ່ງຢູ່ບ່ອນຂັບຫັ້ນເດ້. ບໍ່ ອີ່ຫຼີຫັ້ນນະ ບ່ອນວາງແຂນນະ ມັນປ່ຽນບໍ່ໄດ້ກັບອັນພວກອັນໄອ້ຕາຫຼຽວຫັ້ນນະ ກັບປັ້ນນ້ຳຝົນຫັ້ນນະ ມັນຊິຢູ່ຄົວຄືເກົ່າ. ແມ່ນບໍ່? ເອກະສານນະມັນເຮັດໄດ້ຢູ່ ແຕ່ວ່າໄອ້ອັນນັ້ນ ລົດຫັ້ນແນວໃດມັນກໍເປັນອັນນັ້ນຄືເກົ່າ. ຕອນນີ້ເທົ່າໃດເກາະ ລືມ. ເອີຍ 490,000 ເພິ່ນວ່າ. ອີຊູຊູລຸ້ນໃດນີ້ຫະ? ອີຊູຊູປີ 2020 ພີ່ນ້ອງ ລາຄາ 490,000. ແບບຂອງບ່າວຍາວ ແບບຂອງບ່າວອັນນັ້ນແຫຼະ. ຮະ? ແບບຂອງບ່າວຍາວເດ້. ແບບຂອງບ່າວຍາວຫວາ? ແຕ່ວ່າລົດບໍ່ມີເອກະສານເນາະ ເອກະສານເຮັດນຳຫຼັງ. ເປັນລົດຍ້າຍພວງພີ່ນ້ອງ. ໂອ້ ຄັກຢູ່ເດ້ເນາະ. ແຕ່ວ່າທີ່ເພິ່ນ ຄັນຊື້ລົດຫັ້ນ ມັນຕ້ອງເອົາໄປໄທໄດ້ຫັ້ນນະ. ແຕ່ວ່ານີ້ເປັນລົດຍ້າຍພວງ ເອກະສານຍັງບໍ່ທັນໄດ້. ງາມເດ ອີຊູຊູ ຊົງຊິປະຢັດນ້ຳມັນດີເນາະ. ແມັກກໍໄດ້. ເອົາແຕ່ໃສມາຂາຍນີ້? ເພິ່ນຊື້ລົດມາຂາຍ. ເບິ່ງຂ້າງໃນເບິ່ງດູ. ພີ້ ຄັກເດ້ເນາະ. ຄວາມຝັນຍັງອີກໄກຢູ່ດອກພີ່ນ້ອງ ຊິໄດ້ນັ່ງລົດງາມໆ. ແຕ່ວ່າຄັນມີລົດຍ້າຍພວງກໍໄວ້ຂີ່ຫັ້ນຕອດໆແຕດໆແຖວນີ້ກໍໄດ້ຢູ່ເນາະ. ເປັນໃດຂ້າງນີ້? ເອົາ ແລ້ວມັນຮົ່ວຢູ່ໃສຊະເນາະ? ຜ້າເບກກໍຍັງແມ່ນບໍ່ຄັນນີ້? ແລ້ວໄຟເບກມັນໂສ້ນີ້ ນອກຈາກນ້ຳມັນມັນໝົດ ຄັນຜ້າເບກບໍ່ໝົດ ມັນຊິເປັນຫຍັງອີກ? ສີໃສ່ໜ້າ ໄປນອນຄຶດເບິ່ງ. ຮະ ເຫັນແລ້ວບໍ່? ມັນເປັນຫຍັງ? ນີ້ໆ ເຕົ້າຕົວນີ້ຮົ່ວ. ເອົ້າ ເມື່ອກີ້ຄືເບິ່ງບໍ່ໄດ້ຮົ່ວ ມັນຫາກະອອກບໍ່? ບໍ່ມີຄືເກົ່າແລ້ວ ເຕົ້ານີ້ເຮົາບໍ່ມີເດ້. ເອີ ບໍ່ມີບໍ່? ນີ້ໆ ບໍ່ໄດ້ຍ່ອຍ ຍ່ອຍແບບໆຢູ່ເນາະ. ເດ້ໆ ໂອ້ຍ ແຕ່ກີ້ບໍ່ໄດ້ມ້າງ ຫາບໍ່ເຫັນ. ເອີ ເອີ ພີ່ນ້ອງ ເຕົ້າມັນຮົ່ວອີ່ຫຼີ. ເອົາມາສີບ ແຕ່ວ່າເຈົ້າບໍ່ມີເຕົ້າ. ແມ່ນ ເຈົ້າຕ້ອງ ເອ ດຽວໆ ຄັນເຕົ້າມັນນີ້ ມັນບໍ່ກ່ຽວເດ້ເນາະ ວ່າລົດຊ້າຍລົດຂວາເນາະ ແມ່ນບໍ່? ມັນບໍ່ໄດ້ກ່ຽວເດ້ເນາະ. ບໍ່. ແຕ່ຊັ້ນກໍໄປປ່ຽນຢູ່ໄທໄດ້ແມ່ນບໍ່? ໂຕນີ້ນີ້ ມັນນ້ຳມັນເຈົ້າ ມັນຊິຍ່ອຍຊີ້ແຫຼະ ແຕ່ມັນຊິເບິດ ມັນຊິຕື່ມເອົາ. ເອີ ໄປໄທ ແຕ່ວ່າ ບໍ່ ອີກ 2-3 ມື້ຂ້ອຍຊິຂ້າມໄປໄທຢູ່ຫັ້ນນະ. ເອີ ຄັນວ່າເອົາຕົວນັ້ນຕື່ມມາແລ້ວ ເຈົ້າສັງເກດເບກລົດເຈົ້າພ້ອມແລ້ວ ວ່າມັນຢູ່ບໍ່ນະ. ຖ້າມັນຢູ່ໄດ້ປົກກະຕິກໍບໍ່ເປັນຫຍັງ. ເຕົ້າມັນຮົ່ວ ບ້ານເຮົາກໍບໍ່ມີຂາຍບໍ່? ບ້ານເຮົາມີ ມັນມີແກ້ງກອກ ແກ້ງກອກມີ. ແກ້ງກອກນີ້ປະມານເທົ່າໃດເຕົ້າມັນ? ພັນກວ່າບາດເທົ່າໃດ ປະມານນັ້ນແຫຼະ. ປະມານພັນກວ່າບາດ. ແມ່ນແຫຼະ ຄັນຢູ່ໄທກໍຊິບໍ່ຮອດ. ຊັ້ນຂ້າມໄປໄທແລ້ວຈັ່ງປ່ຽນເນາະ. ວ່າຢູ່ພີ້ຢູ່ລາວເຮົາ ເຮົາມາຕໍ່ເດ້. ບໍ່ ຄືສົມມຸດວ່າຂ້ອຍຂ້າມໄປແລ້ວຂ້ອຍຊື້ມານະ ແລ້ວມາປ່ຽນຢູ່ລາວຫັ້ນນະ. ເຂົາເຈົ້າຊື້ມາໃຫ້ເຂົາປ່ຽນໃຫ້ຫັ້ນ. ເອີ ແບບນັ້ນກໍໄດ້ບໍ່? ກໍໄດ້ ແຕ່ສົມມຸດຈະຊື້ ຫຼືຈະສັ່ງມາກໍໄດ້ ຫຼືມີຜູ້ຝາກມາກໍໄດ້. ເຮົາບອກເຂົາວ່າຈັ່ງໃດ ເຕົ້າເບກບໍ່? ເຕົ້າເບກຊ້າຍ. ຈະຖ່າຍຮູບເອົາກໍໄດ້ ຖ່າຍຮູບຕົວນັ້ນໂລດ. ເອີ ຖ່າຍຮູບຕົວນັ້ນໂລດ ເຂົາກໍຊິຮູ້ຈັກດອກຊ່າງ ເຂົາເຮັດເຄື່ອງໃຫ້. ບໍ່ ໄປເບິ່ງຢູ່ອັນນັ້ນເດ້. ເອີ ແຕ່ມັນມ້າງເອົາບໍ່ໄດ້ເນາະ. ມ້າງຂີ່ບໍ່ໄດ້. ເຈົ້າຂອງອູ່ນີ້ເພິ່ນຊິຊື້ຄັນນີ້ພີ່ນ້ອງ ແຕ່ວ່າຢູ່ບ່ອນຫັ້ນນັ້ນ ມັນຫາຝາກະໂປງນີ້ບ່ອນນີ້ ປັດນ້ຳຝົນນະ ດຽວເປັນຈຸດ. ຂາວຈັ້ວເລີຍເນາະ. ອັນນັ້ນ ແບບນີ້ຊິເວົ້າ ເອີຍ ອີຊູຊູພີ່ນ້ອງ ງາມເລີຍເນາະ ຊົງນີ້ງາມເວີຍ ງາມຫຼາຍເລີຍເນາະ. ຄືຊິບໍ່ໄດ້ມີວາສະໜາໄດ້ຂີ່ລົດງາມດອກທີ ຂາຍຂະໜາດບໍ່? ມາຊື້ຄັນນີ້ ປ້າ 490,000 ໄປແລ່ນເອກະສານອີກ ແລ່ນເອກະສານບໍ່ແພງໆເດ້ພີ່ນ້ອງ ຄັນໄປແລ່ນເອກະສານເອງນີ້ ປະມານແສນສອງແສນພຸ້ນແຫຼະ ບາດເດ້. ແຕ່ວ່າຄັນລົດສາຍເດີມນີ້ສະບາຍ. ຕົກລົງວ່າເອົາອັນນີ້ ເຈົ້າຊື້ຫວາ? ເອີ ຂ້ອຍຊື້ແລ້ວ. ເອີ ຊື້ແລ້ວບໍ? ແມ່ນ. ຄິດວ່າກຳລັງອັນພິຈາລະນາຢູ່ຊັ້ນເນາະ. ອັນລົດຂ້ອຍນີ້ເດ້ ເທົ່າໃດນີ້? ແລ້ວແຕ່ ເອີ ມັນບໍ່ໄດ້ອັນນັ້ນເນາະ ເພິ່ນວ່າແລ້ວແຕ່ຊິໃຫ້ຄ່າມື ເສຍເວລາມາກນະພີ່ນ້ອງ. ງາມເດ້ຫະ ຂ້ອຍມັກຢູ່ ຊົງມັນງາມດີເນາະ. ງາມເດ້ພີ່ນ້ອງ ລົດນະພີ່ນ້ອງ. ໂອ້ ຕອນນີ້ແມ່ນລົງແລ້ວພີ່ນ້ອງ ເບກຫັ້ນນະ ແຕ່ວ່ານ້ຳມັນຫັ້ນມັນຍັງມີຢູ່ເນາະ ຄັນນ້ຳມັນມັນບົກຫັ້ນນະ ມັນກໍຄືຊິໂຊອີກແລ້ວນີ້. ແຕ່ວ່າອີກມື້ອື່ນມື້ຮືກໍຄືຊິໄດ້ຂ້າມໄປຝັ່ງໄທອີກ ກໍເລີຍວ່າຊິໄປຊື້ໄປປ່ຽນຢູ່ພຸ້ນ. ແຕ່ວ່າທິບຍັງບໍ່ຮູ້ເລີຍໄດ໋ວ່າຮ້ານທີ່ແປງຢູ່ມຸກດາຫານນີ້ຮ້ານໃດເນາະ ເພາະວ່າຜ່ານມາເຂົ້າແຕ່ບີຄິກມຸກດາຫານນະ ຍັງບໍ່ເຄີຍເຂົ້າຮ້ານທົ່ວໄປ. ມີຮ້ານໜຶ່ງທີ່ທິບເຂົ້າຕອນນັ້ນໄປແປງຫັ້ນ ມັນບໍ່ແມ່ນຮ້ານທີ່ກ່ຽວກັບຊ່ວງລ່າງນະ ສ່ວນຫຼາຍມັນຊິກ່ຽວກັບພວກໄອ້ ອີ່ຫຍັງເນາະ ພວກຫຍັງເນາະ ພວກ ເຂົາເອີ້ນວ່າອີ່ຫຍັງເກາະ ອີ່ສັງເກາະ ບໍ່ຈື່ແລ້ວເດ້. ອັນອີ່ຫຍັງເກາະ ໂຄໂຄ່ອີ່ຫຍັງສັກຢ່າງຫັ້ນນະ ຮ້ານຫຍັງເນາະ ລືມເລີຍ ແຕ່ບໍ່ແມ່ນຊ່ວງລ່າງຫັ້ນນະ ໄດນາໂມ ພວກໄດນາໂມ ພວກແອ ພວກອັນນັ້ນພຸ້ນນະ. ແລະຖ້າແບບບໍ່ຊື້ອຸປະກອນໃນຮ້ານເຂົາເຈົ້າ ເຂົາເຈົ້າກໍບໍ່ຢາກແປງໃຫ້ຊີ້ນະ. ແຕ່ວ່າເທື່ອນັ້ນຫັ້ນລາວແປງໃຫ້ຊື່ໆ ປະມານນັ້ນພີ່ນ້ອງ. ທິບກໍໃຫ້ເຂົາໄປ 50 ພັນ ຫຼືວ່າປະມານ 70-80 ບາດ ຄ່າເຂົາເຈົ້າເສຍເວລາເຊັກໃຫ້. ຄັນຊື້ຢູ່ລາວກໍ ມັນກໍເປັນລາຄາຢູ່ລາວຫັ້ນແຫຼະພີ່ນ້ອງ ເພາະວ່າລາຄາເຂົາເຈົ້າຮັບມາຂາຍຕໍ່ເນາະ. ກໍເລີຍວ່າອົດເອົາ ອີກ 2-3 ມື້ຂ້າມໄປໄທແລ້ວ ກໍຊື້ນ້ຳມັນເບກໃສ່ເອົາ. ທິບຊື້ນ້ຳມັນເບກ 65 ພັນ ປະມານ 100 ບາດ ຕຸກລະ 100. ບໍ່ຮູ້ວ່າລາວໃສ່ໄປຫຼາຍປານໃດ ມື້ກີ້ນີ້ຄືຊິຍັງຢູ່ ໃສ່ໄປສົບຊາມ ເຮົາໄດ້ໄປຝັ່ງໄທ. ວ່າຊິແລ້ວກັບເລື່ອງລົດກໍຍັງຢູ່ເນາະ ຍັງໄດ້ໄປແປງຕໍ່ຢູ່ໄທຢູ່ແຫຼະພີ່ນ້ອງ. ດຽວໄປຫຼິ້ນນຳແມ່ກ່ອນ ໄປຫຼິ້ນຕະຫຼາດກ່ອນ ຢູ່ບ້ານຄົນດຽວກໍເຫງົາໆ. ມື້ນີ້ບໍ່ໄດ້ໄປອັນນັ້ນ ບໍ່ໄດ້ໄປທາງໃດ. ນ້ອງສາວໄປສວນ ນ້ອງຊາຍກໍໄປສວນ ນ້ອງຊາຍໄປປູກມັນ ສ່ວນນ້ອງສາວກໍໄປປູກຫວາຍ. ເຂົາເຈົ້າມີສວນ ສ່ວນສວນທິບທາງຫຼັງ ທິບຍັງບໍ່ໄດ້ເຮັດຮົ້ວ. ດຽວຖ້າເງິນຢູທູບອອກມາກ່ອນ ແລ້ວຈະໄປຊື້ຕາໜ່າງເຮັດຮົ້ວ. ກຳລັງຄິດຢູ່ວ່າຊິເຮັດດີບໍ່ ຫຼືວ່າຊິເກັບເງິນໄວ້ກ່ອນ. ອີ່ຫຍັງກໍຢາກເຮັດເນາະພີ່ນ້ອງ. ເຫັນອັນເພິ່ນປະເມີນລາຄາລົດ ຄັນ 450,000 ລາວເອົາເລີຍພີ່ນ້ອງ. ເປັນຕາຂາຍບໍ່ຄັນນີ້? ແຕ່ບັນຫາວ່າ ຄັນຂາຍລົດຄັນນີ້ ຊິໄປຊື້ລົດຄັນໃໝ່ນະ ມັນຊິມີບໍ່ ລາຄາພໍສູ້ໄດ້ນີ້? ຢ້ານແຕ່ແພງໆຫັ້ນແຫຼະ. ທີນັ້ນ ໃຈໜຶ່ງກໍຢາກເອົາລົດຄັນນີ້ໄວ້ ຄັນຊື້ລົດຄັນໃໝ່ກໍຊື້ໄປເລີຍ ແບບບໍ່ຕ້ອງຖິ້ມລົດຄັນນີ້ຫັ້ນນະ. ອີກໃຈໜຶ່ງກໍຢາກປ່ຽນລົດຄັນໃໝ່. ເອົ້າ ເຈົ້າເລີກແລ້ວແບະ. ເອົ້າ ເຮົາວ່າຊິໄປຕະຫຼາດຫັ້ນແຫຼະ. ຊິໄປຫຼິ້ນ ເປັນຫຍັງ? ຊິມາຊື່ໆ ເປັນຫຍັງ? ອ້ວນ ເມື່ອຍ ຢ້ານມັນຢາກນອນນັ້ນ ມັນຢາກເອົານອນ ແລ້ວຄືຢ້ານມັນຢາກ ບໍ່ເມືອໃຫ້ລະປານາງນີ້ ອີຫຼ້າ ເມືອປານາງ ປານາງ ອີຫຼ້າປ້າ ອີຫຼ້າ. ແມ່ເລີກຕະຫຼາດແລ້ວພີ່ນ້ອງ. ຫຼານກໍຢູ່ນີ້ ຫຼານຢາກນອນວ່າຊັ້ນ. ມື້ວານນີ້ຫຼານຫາໄປສວນໝົດສຸຄົນເດ້ພີ່ນ້ອງ ແຕ່ວ່າມື້ນີ້ຫັ້ນ ນ້ອງຊາຍກໍປະນິຊາໄວ້ນຳແມ່ ແລ້ວກໍນ້ອງສາວກໍປະນ້ອງອ້ວນໄວ້ນຳແມ່ ໄປແລ້ວຍຸງກັດ ນິຊາກໍໄປສວນ ແລ້ວກໍເປັນໄຂ້ມາ. ພຸ້ນ ບໍ່ໄດ້ສົນໃຈນຳທິບເລີຍພຸ້ນ ໄປກິນອັນນັ້ນພຸ້ນນະ. ປະມານນີ້ພີ່ນ້ອງ ມາແປງລົດບໍ່ແລ້ວຊ້ຳ ຕ້ອງໄດ້ໄປຊື້ອາໄຫຼ່ຢູ່ຝັ່ງໄທ ແລະ ອີກ 2-3 ມື້ຈຶ່ງໄດ້ໄປໄທ ຈັ່ງຊິຊື້. ເຫັນເພິ່ນວ່າປະມານ 1,000 ກວ່າບາດ ຖ້າຊື້ຢູ່ຝັ່ງລາວ ຖ້າໄປຊື້ຢູ່ຝັ່ງໄທໜ້າຈະມາຮອດ. ດຽວຈຶ່ງໄປສ້ອມທີ່ນູ່ນກັນ. ຕອນນີ້ຂໍຕົວໄປຫາຫຼານກ່ອນເດີພີ່ນ້ອງ. ສຳລັບຄລິບນີ້ຊິກໍຊິຈົບໄວ້ພຽງເທົ່ານີ້. ຂອບຄຸນຫຼາຍໆທຸກການຕິດຕາມ ທຸກກຳລັງໃຈເດີພີ່ນ້ອງ. ສຳລັບລົດພີ່ນ້ອງຄິດເຫັນກັນຈັ່ງໃດ? ຖ້າເພິ່ນໃຫ້ລາຄາ 450,000 ທິບຊື້ຫາ 485,000 ລາວຊິໃຫ້ 450,000 ແຕ່ວ່າລົດຄັນນີ້ແປງມາຫຼາຍແລ້ວພີ່ນ້ອງ ໝົດເງິນເທົ່າໃດແລ້ວ. ປະມານນີ້ເນາະ ເຈີກັນໃໝ່ໃນຄລິບຕໍ່ໄປພີ່ນ້ອງ ສະບາຍດີ.